ກາບສະບາຍດີພີ່ນ້ອງປ້ອງປາ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ສະບາຍດີຍາມມື້ສວຍວັນສຸກເນາະ ບ່າຍໆວັນສຸກ. ມື້ນີ້ກໍເປັນມື້ດີເນາະ ມື້ອອກ 1 ຄ່ຳ ບ່າວເສືອກໍມາວັດ ພັກທ່ຽງແລ້ວ ແລ້ວບ່າວເສືອກໍອອກມາວັດເນາະ ມາກາບມາໄຫວ້ ມາຂໍພອນ. ອີກຢ່າງກະຊິມາໄຕ້ທູບໃຫ້ພີ່ນ້ອງຄືເກົ່າເນາະ ໃຫ້ FC ຜູ້ໜ້າຮັກຄືເກົ່າເນາະ. ຫຼາຍຄົນກໍຄອງຖ້າວ່າ ມື້ໃດນໍບ່າວເສືອຊິໄຕ້ທູບໄຕ້ທຽນໃຫ້. ເພິ່ງມີເວລາເນາະ ພັກທ່ຽງແລ້ວກໍອອກມາ ຫາເວລາມາໄຕ້ທູບໃຫ້ FC ໃຫ້ພີ່ນ້ອງເບິ່ງເນາະ ຕິດຕາມຕິດຊົມນຳກັນ. ກ່ອນຊິໄປໄຕ້ທູບ ເຮົາກໍມາຊື້ເຄື່ອງກາບໄຫວ້ກ່ອນພີ່ນ້ອງ ຊື້ໝາກເບັງ ຂັນຫອກຂັນຫ້າ ນ້ຳດອກນ້ຳແດງ ກາບໄຫວ້ເພິ່ນຢູ່ລຸ່ມເນາະ. ພໍດີມາຊື້ເຄື່ອງໄຫວ້ ເອົາກາບເຄື່ອງໄຫວ້ນີ້ ແມ່ນ ຊຸດໄຫວ້. ບໍ່ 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 ໄດ້ຍ່າງເຂົ້າມາຫາແລ້ວແບບ ຊາ ມາຄົນດຽວບໍ່ແມ່? ແມ່ນ ມີອຽນ ມີນົກ ມີຫຍັງປ່ອຍປານຳພ້ອມພີ່ນ້ອງ. ຊື້ເຄື່ອງໄຫວ້ ເອົາມັນມານຳສອງສາມຄົນ. ໄດ້ເຄື່ອງໄປກາບໄຫວ້ແລ້ວເນາະພີ່ນ້ອງ. ກຽມໂຕລົງໄປກາບໄຫວ້ຢູ່ລຸ່ມ ລົງໄປກາບໄຫວ້ຢູ່ລຸ່ມພີ່ນ້ອງ ໄຫວ້ຂໍພອນ. ວານນີ້ກໍເປັນມື້ວັນສິນໃຫຍ່ສິນດັບເນາະ. ວານນີ້ບ່າວເສືອຄາຫຍຸ້ງວຽກຫຼາຍ ຍາມມື້ເວັນກໍບໍ່ໄດ້ຖ່າຍໃຫ້ ກໍເສັດວຽກແລ້ວວຽກ ເລັ່ງວຽກໃຫ້ຫົວໜ້າ. ມື້ນີ້ກໍເປັນມື້ດີ ມື້ອອກ 1 ຄ່ຳ ກໍເລີຍມາກາບມາຂໍພອນເນາະ. ໄປເບິ່ງຄລິບນີ້ ບ່າວເສືອກໍຂໍອວຍພອນເດີ ໃຫ້ໂຊກໃຫ້ລາບທຸກຄົນ ຢູ່ດີມີແຮງ ສຸຂະພາບແຂງແຮງ. ວັດຖ້ຳພະຄືເກົ່າແຫຼະພີ່ນ້ອງ ວັດທີ່ບ່າວເສືອມັກມາກາບມາໄຫວ້ຕະຫຼອດນະ. ວັດນີ້ຄັນມາກາບທີ່ໃດ ໄຕ້ທູບທີ່ໃດ ກໍຄືວ່າ ຫຼາຍຄົນກໍວ່າ ຄິວກໍແມ່ນຢູ່ເພິ່ນວ່າ ແຕ່ສ່ວນບ່າວເສືອບໍ່ໄດ້ຄ່ອຍຊື້ດອກ ກາບມາໄຫວ້ FC ພີ່ນ້ອງທຸກຄົນຊື່ໆ. ໂອ້ ນ້ຳຂອງຂຶ້ນພີ່ນ້ອງ ເພິ່ນກຳລັງສ້າງ ນ້ຳຂອງຂຶ້ນແທ້ ນ້ຳຂອງຂຶ້ນວ່າພີ່ນ້ອງ. ຝັ່ງພຸ້ນກໍວັດຝັ່ງໄທເນາະ ຝັ່ງໜອງຄາຍ. ໂອ້ ນ້ຳຂຶ້ນແທ້ຂຶ້ນວ່າພີ່ນ້ອງ ຂອງຂຶ້ນ. ວັດບັກເບັງຊິວ່າແມ່ນ ວັດເບັງ ວັດຫຍັງລຸ ບ່າວເສືອກໍບໍ່ຮູ້ ວັດຂ້າມຝັ່ງໄທ. ແຕ່ກ່ອນມີເຮືອໃຫ້ຂ້າມໄປໄດ້ຢູ່ເດ້ ດຽວນີ້ເພິ່ນກົດລະບຽບເພິ່ນເຄັ່ງຄັດ ບໍ່ໃຫ້ຜູ້ໃດຂ້າມໄປໄດ້ງ່າຍ. ແຕ່ກີ້ນັ່ງເຮືອຂ້າມໄປກາບໄປໄຫວ້ຢູ່ພຸ້ນກໍຍັງໄດ້. ນ້ຳຂອງພີ່ນ້ອງເອີຍ ເພິ່ນປ່ອຍປາ ຂອງຂຶ້ນແທ້ຂຶ້ນວ່າພີ່ນ້ອງ. ສົມມາຢູ່ທາງພາກໃຕ້ນ້ຳຖ້ວມເນາະ. ຖ້ຳ ເພິ່ນວ່າວັດຖ້ຳພະ ໝ່ອງນີ້ແຫຼະພີ່ນ້ອງ. ຍາມບ່າຍມາກາບມາໄຫວ້. ມາໄຫວ້ມາອວຍພອນພີ່ນ້ອງ. ທຸກຄົນ ໃຫ້ເບິ່ງຄລິບນີ້ກໍຂໍອວຍພອນໃຫ້ທຸກຄົນເດີ ຈົ່ງມີສຸຂະພາບແຂງແຮງ ຮ່ຳລວຍ ປາສະຈາກຄວາມເຈັບຄວາມໄຂ້. ມາກາບມາຂໍພອນນຳກັນພີ່ນ້ອງ. ມາເດີ ມາເດີ ມາຂໍພອນນຳກັນພີ່ນ້ອງ. ລົມດີແທ້ວະ. ລູກຫຼານມາຂໍກາບຂໍພອນເດີ ຫຼວງປູ່ຫຼວງພໍ່ ສິ່ງສັກສິດທັງຫຼາຍ ຂໍໂຊກຂໍລາບ ຜູ້ຂ້າມີແຕ່ຄວາມສຸກຄວາມຈະເລີນ. ເບິ່ງຄລິບນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໂຊກໆໝານໆທຸກຄົນເດີ. ຢ່າໄດ້ເຈັບໄດ້ເປັນທຸກຄົນລະ ເບິ່ງຄລິບບ່າວເສືອນະ. ດີມີແຮງ ສຸຂະພາບມາກ່ອນເນາະ ໄດ້ເຈັບໄດ້ຈົນ. ໄຕ້ທູບໄຕ້ທຽນບໍ່ໄດ້ແທ້. ສາທຸ ສາທຸ ສາທຸ. ສຳມາສຳພຸດທັດສະ ສຳມາສຳພຸດທັດສະ. ລົມແດ່ພີ່ນ້ອງເອີຍ. ໄຫວ້ເດີພີ່ນ້ອງ ກາບໄຫວ້ຂໍພອນນຳກັນ ກາບໄຫວ້ຂໍພອນນຳກັນພີ່ນ້ອງ. ເບິ່ງຄລິບບ່າວເສືອກໍຂໍໃຫ້ໂຊກໃຫ້ລາບເດີ ຕີຄ້ອງກ່ອນເດີ. ສາທຸ ສາທຸ ສາທຸເດີ. ບ່າວເສືອມາໄຕ້ທູບໃຫ້ແລ້ວເດີພີ່ນ້ອງ ລໍລຸ້ນນຳກັນ ວ່າຜູ້ໃດຊິໂຊກຊິໝານພີ່ນ້ອງ ກຳລັງໄຕ້ໃຫ້ເດີ. ວັນທີ 16 ນີ້ພີ່ນ້ອງເນາະ ເອົາໂຊກເອົາລາບນຳກັນ. ສະອອນນຳຂອງເພິ່ນຂຶ້ນ ຂຶ້ນພຸ້ນນະ ທາງທ່າຄອກທ່າແຂກ ເຂົາກໍວ່ານ້ຳຖ້ວມປາກເຊຈຳປາສັກ ນ້ຳຖ້ວມ ນ້ຳຖ້ວມເບິດ ຝົນຕົກ ປ່ອຍນ້ຳເຂື່ອນເນາະ ປ່ອຍເຂື່ອນ ຝົນຕົກ ນ້ຳຖ້ວມພີ່ນ້ອງ. ມາວັດມາວາກະຮູ້ສຶກສະຫງົບ ຊື່ນອົກຊື່ນໃຈ ສະຫງົບສະຫງ່ຽມ ສະຫງົບຈິດໃຈກະສະຫງົບ ສະຫງົບດີ. ເທື່ອບ່າວເສືອຄິດຫຍັງບໍ່ອອກ ເຮັດຫຍັງບໍ່ຖືກ ຄິດຫຍັງບໍ່ອອກ ມາວັດ ມາເພິ່ງທາງໃຈເນາະ ມາກະມາມັດແຂນກັບຄູບາ ມາເຮັດບຸນເຮັດນັ້ນລະກະ ຈິດໃຈກະສະຫງົບດີ. ກົກໝາກຫຍັງ ລົມເຢັນດີພີ່ນ້ອງ ມື້ນີ້ງຽບ ມື້ນີ້ງຽບດີ ງຽບດີ. ຍັງບໍ່ມີໂອກາດວ່າຈະມາຖວາຍທຽນພັນສານຳເພິ່ນຢູ່ ມີແຕ່ໄປຖວາຍຢູ່ວັດບ້ານຕົວເອງ ແຕ່ວັດນີ້ຍັງບໍ່ໄດ້ມີໂອກາດມາຖວາຍເທື່ອ. ເສືອຢາກມາຖວາຍທຽນພັນສາໃຫ້ເພິ່ນຢູ່. ເບິ່ງກັນພີ່ນ້ອງ. ໃຜເຫັນຄລິບນີ້ ບ່າວເສືອກໍຂໍອວຍພອນອວຍໄຊທຸກຄົນເດີ. ຈົ່ງມີແຕ່ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຮັ່ງໆມີໆທຸກຄົນ ໂຊກໃຫ້ລາບ ຢູ່ດີມີແຮງເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ມາເບິ່ງເລກທູບນຳກັນພີ່ນ້ອງ. ເບິ່ງເລກທູບບ່າວເສືອໄຕ້ນຳກັນ. ຄົນກຳລັງເລີ່ມມາລະ. ເລກ 1 ມາແລ້ວພີ່ນ້ອງ. 14 ມາແລ້ວພີ່ນ້ອງ 14 ອ້າວ 148 ພີ່ນ້ອງ. ເຫັນແລ້ວບໍ່ພີ່ນ້ອງ? ພາກັນເຫັນແລ້ວບໍ່? ພໍ່ເສືອໃຫ້ໂຊກໃຫ້ລາບເບິດທຸກຄົນລະເດີ. 148 ພີ່ນ້ອງ 841 148 ກັບກັນເອົາເດີພີ່ນ້ອງ. ຕັດເອົາ ກັບເອົາ. ໄດ້ແລ້ວລະກະຊິຂຶ້ນເມືອໄດ້ບາດນີ້. ພັກທ່ຽງລະຂຶ້ນເມືອຫາກິນເຂົ້າກິນນ້ຳ ລະກະເຮັດວຽກສານວຽກຕໍ່ເຈົ້າຂອງ. ມາໄຕ້ໃຫ້ພີ່ນ້ອງ ຕາມຄຳຂໍພີ່ນ້ອງຖາມຫາແຫຼະ. ເຫັນບ່າວເສືອມາໄຕ້ທູບໄຕ້ໃຫ້ FC ດົນລະ. ງວດນີ້ເລີຍມີໂອກາດ ພັກທ່ຽງເລີຍຮີບຂີ່ລົດມາເລີຍ. ເບິ່ງຄລິບນີ້ໃຫ້ເບິ່ງ ໃຫ້ໂຊກໃຫ້ລາບເບິດທຸກຄົນເດີ. ເຮັງໆ ປັງໆ ເບິດທຸກຄົນເນາະ. ຂໍອວຍພອນອວຍໄຊທຸກຄົນຫັ້ນລະ. ກ່ອນອື່ນເບິດກໍໃຫ້ສຸຂະພາບກ່ອນເນາະພີ່ນ້ອງເນາະ. ສຸຂະພາບແຂງແຮງ ໂຊກລາບກໍມາຕາມມາ. ເອົ້າ ເວົ້າຫຼາຍພີ່ນ້ອງ ຄລິບນີ້ກໍຊິຝາກໄວ້ສ່ຳນີ້ລະ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈເດີ ແມ່ໆ ປ້າໆ ລຸງນ້າອາທຸກຄົນ ເອື້ອຍໆ ພີ່ໆ ທຸກຄົນ ນ້ອງໆ ທຸກຄົນທີ່ເຂົ້າມາເບິ່ງຄລິບບ່າວເສືອ ກົດໄລກົດແຊບ່າວເສືອ ຄອມເມັນດີໆ ສົ່ງກຳລັງໃຈໃຫ້ບ່າວເສືອຕະຫຼອດເວລາເນາະ. ເມັ້ນໃດຄລິບໃດບ່າວເສືອບໍ່ໄດ້ຕອບ ບ່າວເສືອຂໍໂທດຂໍອະໄພມາຍັງທາງນີ້ຄືກັນເດີ. ບາງເທື່ອບ່າວເສືອກໍບໍ່ໄດ້ມີເວລາເນາະ ແຕ່ກໍຊິພະຍາຍາມຕອບເມັ້ນທຸກຄລິບຫັ້ນລະ. ເອົ້າ ບ່າວເສືອກໍຊິບໍ່ມີຫຍັງຫຼາຍ ຂໍອວຍພອນອວຍໄຊຫັ້ນລະ ໃຫ້ FC ທຸກຄົນເນາະ ຈົ່ງມີແຕ່ສຸຂະພາບແຂງແຮງ ຢູ່ດີມີແຮງ ຢ່າເຈັບຢ່າຈົນເນາະ ລ່ຳລວຍລວຍໆ ທຸກຄົນ ເຮັງໆ ປັງໆ ທຸກຄົນ. ກ່ອນລາ ສະບາຍດີ.